ສຳບາຍດີພີ່ນ້ອງ ສຳບາຍດີ FC ສູ່ຄູ່ສູ່ຄົນເດີ. ມື້ນີ້ກໍພາມາເບິ່ງຄວາຍດອນພີ່ນ້ອງ ຫຼືວ່າເຂົາເອີ້ນຄວາຍເຜືອກຫັ້ນແຫຼະ ທີ່ມັນອອກເບິ່ງນະ. ອູ້ ແມ່ມັນຫວງໆ ພີ່ນ້ອງ ບໍ່ກ້າເຂົ້າໄປຖ່າຍໃກ້. ໂອ້ ຄືມາງາມແທ້ວະ ກຳລັງອອກໄດ້ສອງມື້. ປາດ ພີ່ນ້ອງ ງາມໆ ຕາຮັກອັນນີ້ ກຳລັງອອກໄດ້ສອງມື້ພີ່ນ້ອງ. ມາພີ້ ມາພີ້ ເອົາມາພີ້. ກູມາແນມເບິ່ງ ມາແນມເບິ່ງກ້ອງເບິ່ງແດ່ພີ່ນ້ອງ. ຊິຊູມໃຫ້ພີ່ນ້ອງເບິ່ງກ່ອນ. ຄືຕາຮັກແທ້ ພວນ ຄິ້ວ. ມາພີ້ ແນມເບິ່ງຫຍັງ? ຊູມອອກດອກ ດຽວພີ່ນ້ອງຊິລາຍຕາພີ່ນ້ອງ. ມັນກຳລັງອອກໄດ້ ເບິ່ງອັນນີ້ ສອງມື້ນີ້ ໄປເບິ່ງຄລິບເກົ່າຫັ້ນກໍໄດ້ ທີ່ຂ້ອຍໄປເອົານ້ອງມັນ ດຶງເອົາກັບສາວປີໃໝ່ຈົນວ່າອັນນີ້ ດຶງເອົາຈົນວ່າຊະ ມັນຊິກິນຈົນເບິດພີ່ນ້ອງເອີຍ. ດີແຕ່ຂ້ອຍລຸກທັນຕອນນັ້ນຫາ ຂ້ອຍນອນ ນອນນີ້ແຫຼະ ມັນບໍ່ອອກຈັກເທື່ອ ກໍເລີຍນອນຖ້າມາ. ບັດນີ້ຂ້ອຍຮູ້ເມືອ ຂ້ອຍກໍເລີຍລອງຍ່າງມາເບິ່ງ ເຫັນມັນກຳລັງຊິກິນ ພາກັນອັນນີ້ເອົາວ່າຊັ້ນ. ພວກນັ້ນກໍຍັງນອນຢູ່ ສາວປີກັບສາວບອບຫາ ຍັງນອນຢູ່ ຂ້ອຍກໍເລີຍມາດຶງເຊືອກມັນອອກ. ເກືອບດຶງບໍ່ແພ້ມັນ ຄັນດຶງຄົນດຽວບໍ່ແພ້. ມີຄົນບອກວ່າສຳນຽງຂ້ອຍຄືຄົນອີສານ ສຳນຽງພວກຂ້ອຍຄືຄົນອີສານ. ທາງຂ້ອຍມັນຈະໃກ້ກັບຄົນອີສານເນາະພີ່ນ້ອງ ຈະໃກ້ກັບອຸບົນ ມັນພາກໃຕ້ຂອງລາວ ແຂວງຈຳປາສັກ ມັນຈະໃກ້ກັບອຸບົນພີ່ນ້ອງ. ແຕ່ວ່າກະທາງຂ້າມໄປອຸບົນຫັ້ນ ມັນຊິເປັນແຜ່ນດິນຕໍ່ກັນເນາະພີ່ນ້ອງ ເຂົ້າກັບຊ່ອງເມັກ. ເທີຂຽນແລ້ວເລີຍເຫລອ? ໄປ ຊິຍ່າງກັບແລ້ວພີ່ນ້ອງ ມັນຕິດກັບອຸບົນພີ່ນ້ອງ. ກັບແລ້ວນະ ຄວາຍດອນ. ມັນຊິຊົນຂ້ອຍ ຢ່າມາຊົນຂ້ອຍໃດ໋ ຂ້ອຍບໍ່ມາຂຽນເຈົ້າຈັກເທື່ອໃດ໋. ຄືຕາຮັກແທ້. ມາເລົ່າຕໍ່ພີ່ນ້ອງ ມື້ນີ້ກໍມາກັບສາວປີໃໝ່ເນາະ. ອັນ ແຂວງຈຳປາສັກມັນຈະຕິດກັບອຸບົນເນາະພີ່ນ້ອງເນາະ ໃກ້ກັບຊ່ອງເມັກພີ່ນ້ອງ. ແຕ່ວ່າເມືອງຊະນະສົມບູນທີ່ຂ້ອຍຢູ່ຫັ້ນ ມັນຊິໃກ້ກັບອີ່ຫຍັງ ໂຂງຈຽມພີ່ນ້ອງ ໂຂງຈຽມປະເທດໄທ. ມັນຈະເປັນນ້ຳໂຂງກັ້ນຢູ່ພີ່ນ້ອງ. ແຕ່ວ່າເບື້ອງອັນນັ້ນ ເບື້ອງທີ່ຂ້າມແດນໝ່ອງອັນນັ້ນຫັ້ນ ຕມ ຊ່ອງເມັກຫັ້ນ ມັນຊິເປັນແຜ່ນດິນຕໍ່ກັນພີ່ນ້ອງ ລາວກັບໄທ. ໝ່ອງຫັ້ນມັນເປັນແຜ່ນດິນຕໍ່ກັນ ມັນບໍ່ໄດ້ຂ້າມນ້ຳໂຂງເດີ. ຫຼາຍຄົນທີ່ບໍ່ຮູ້ກະວ່າຂ້ອຍລອດນ້ຳໂຂງມາ ຂ້າງບົນມັນຊິເປັນນ້ຳໂຂງບໍ່ ເຂົາວ່າ. ມັນບໍ່ແມ່ນເດີ ເປັນແຜ່ນດິນຕໍ່ກັນ ພຽງແຕ່ເຂົາຂຸດອຸໂມງລົງໄປຊື່ໆ ເພື່ອໃຫ້ຂ້າມໄດ້ແຕ່ທາງນັ້ນທາງດຽວ. ຫຼາຍຄົນກໍຖາມວ່າ ເປັນຫຍັງຄືຖ່າຍແຕ່ໝ່ອງເກົ່າ ບ້ານນ້ອຍເນາະ ພີ່ນ້ອງ ບ້ານຂ້ອຍມັນເປັນບ້ານນ້ອຍ ບ້ານບໍ່ກວ້າງ ແລ້ວກະຂ້ອຍບໍ່ມີລົດມໍຊົງມໍໄຊຫັ້ນນະ ໄປຫາຖ່າຍໃຫ້ພີ່ນ້ອງເບິ່ງສະຖານທີ່ທ່ອງທ່ຽວ ຫຼືບໍ່ອີ່ຫຍັງໃກ້ໆໝູ່ບ້ານນີ້. ຄັນມີພາຫະນະກໍຊິໄປຢູ່ດອກພີ່ນ້ອງ ລົດກໍບໍ່ມີ ລົດອີ່ພໍ່ບໍ່ກ້າເອົາໄປຂອງລາວ ດຽວລາວຊິຫາຍຫົວ. ມີລົດເປັນຂອງຕົວເອງກ່ອນພີ່ນ້ອງເອີຍ. ຊິພາເລາະທົ່ວເມືອງຊະນະສົມບູນໂລດ. ຊະນະສົມບູນມີມົນມັງດາຍມາກ ເປັນເອກະລັກທັງຈັກສານຕຳແຜ່ນ ເຄີຍມີມາເຂົາລືສາກັນທົ່ວແດນ. ແລະກະເມືອງທີ່ຂ້ອຍຢູ່ນີ້ພີ່ນ້ອງ ມັນຊິຢູ່ພາກເໜືອຂອງເມືອງຊະນະສົມບູນ ເຊິ່ງມັນໃກ້ກັບເມືອງຄົງເຊໂດນພີ່ນ້ອງ. ບ້ານຄົນດັງຫັ້ນແຫຼະ ບ້ານບ່າວບົວໄລ. ນີ້ທາງໜ້ານີ້ ຫັ້ນບ້ານບ່າວບົວໄລເບື້ອງນັ້ນລະ. ຄັນອັນນີ້ມີລົດກະໄຄຢູ່ດອກ ຊິໄປຫາລາວຢູ່ດອກ. ລາວຄືຊິບໍ່ຍິງມັ້ງພີ່ນ້ອງເອີຍ. ຕິດຕໍ່ຫາລາວ ແລ້ວກະໄປຢ້ຽມໄປຢາມລາວ. ລົດຢູ່ເຮືອນໄປບໍ່ໄດ້ພີ່ນ້ອງ ມັນບໍ່ມີເອກະສານ. ມັນເປັນລົດເຖື່ອນຫັ້ນນະພີ່ນ້ອງ ທີ່ມັນລາຄາຖືກຫັ້ນ ຊື້ມາແຕ່ຄາວ 4-5 ປີພຸ້ນລະ ມັນກະເລີຍໄປໃສບໍ່ໄດ້ ຂີ່ໄດ້ແຕ່ຢູ່ໃນບ້ານ. ມັນບໍ່ມີປ້າຍຫັ້ນເດ້ພີ່ນ້ອງ ປ້າຍທະບຽນຫັ້ນ. ພາກເໜືອເບື້ອງໜ້າ ເຫັນບໍ່ພີ່ນ້ອງ ເບື້ອງແຖວພູຫັ້ນຢູ່ເບື້ອງໜ້າ ກະຊິເປັນບ້ານຂອງເມືອງຂອງບ່າວບົວໄລ ແລ້ວກະສາວຫ້ອງ 555 ທີ່ຊ່ອງເພິ່ນຫັ້ນ ຊ່ອງດັງໆຫັ້ນ. ພາກເໜືອຂຶ້ນໄປພາກໜ້າກະຈະເປັນ ຂຶ້ນໄປເລື້ອຍພີ່ນ້ອງ ຂຶ້ນໄປພາກເໜືອ ເໜືອ ເໜືອ ເໜືອ. ແຕ່ວ່າບ້ານບ່າວບົວໄລກະຍັງເປັນພາກໃຕ້ຢູ່ພີ່ນ້ອງ ພາກໃຕ້ຂອງລາວ ແຕ່ເປັນພາກເໜືອຂອງແຂວງຈຳປາສັກພີ່ນ້ອງເອີຍ. ງົງບໍ່? ຄັນງົງກະລອງເບິ່ງແຜນທີ່ເອົາພີ່ນ້ອງ. ບ້ານຂ້ອຍກັບບ້ານບ່າວບົວໄລຫັ້ນກະບໍ່ໄກດອກ ຂີ່ລົດໄປກະຮອດ ຍາກແຕ່ນຳລົດຫັ້ນແຫຼະ. ດຽວເກັບເງິນຊື້ກ່ອນພີ່ນ້ອງ ຫາຂາຍເຂົ້າຊື້ ເຂົ້າກະຕາຍເບິດພີ່ນ້ອງ. ນີ້ຊິໃຫ້ເບິ່ງ ເຂົ້າມັນຍັງເຫຼືອສ່ຳນີ້ລະ ນີ້ເດ້ ເຂົ້ານາຂ້ອຍເດ້ນີ້ ມັນເຫຼືອ ມັນປົ່ງໄມ້ ຍັງໜ້ອຍໜຶ່ງ ຍາມເທົ່ານີ້ລະ ພໍໄດ້ເຂົ້າປູກພີ່ນ້ອງເອີຍ. ຊຸມນີ້ມັນກະປົ່ງ ໂຕມັນປົ່ງຂຶ້ນມາໃໝ່ ປົ່ງຈາກເຫງົ້າ ຍັງເຫຼືອ ຈັກຊິຖອກບໍ່ຖອກນີ້. ອີ່ພໍ່ລາວປົມນ້ຳໃສ່ ສູບນ້ຳຈາກແມ່ນ້ຳເຊໂດນພີ່ນ້ອງມາໃສ່ ມັນແຫ້ງແລ້ວເດ້ ພໍໄດ້ ລອດບໍ່ລອດກະເຫຼືອນີ້ ໄດ້ສວນວ່າສູບບໍ່ທັນແລ້ວຈັກເທື່ອ ທັນແລ້ວຈັກເທື່ອປານ ນ້ອງນ້ອຍໆຫົດຜັກ. ພີ່ພົນຖາມຫານ້ອງນ້ອຍໆເນາະ ນີ້ເດ້ນ້ອງນ້ອຍໆມາຖ່າຍໃຫ້ເບິ່ງ. ສະບາຍດີພີ່ນ້ອງ ມື້ນີ້ຂ້າພະເຈົ້າກະມາຫົດຜັກເນາະ ໜ້າບໍ່ທັນໄດ້ສວຍນະພີ່ນ້ອງ. ຈະຄືດຸແທ້? ຄົນທຳມະດາ. ເດ້ພີ່ນ້ອງ ບັກຖົ່ວ ຊິປູກໄວ້ກິນ ຂົ້ວກະບໍ່ທັນແລ້ວຢູ່. ແມ່ຈົ່ມຢູ່ວ່າຄືບໍ່ເຮັດຈັກເທື່ອ. ດຽວມື້ແລງຊິເຮັດພີ່ນ້ອງ ຄ່ອຍໆເຮັດໄປທີລະໜ້ອຍເອົາ. ມັນແດດ ເພາະວ່າບໍ່ຟ້າວດອກ ເຂົາຍັງບໍ່ທັນໄດ້ປ່ອຍງົວປ່ອຍຫຍັງ. ເປັດໄກ່ກະບໍ່ຫຼາຍ ນ້ຳຖ້ວມມັນຕາຍໄປເບິດ. ເປັດໄກ່ພີ່ນ້ອງ ເຫຼືອສ່ຳນີ້ລະ. ທາງນີ້ອີ່ແມ່ເຈົ້າລາວປູກອີ່ຫຍັງນານນີ້? ມື້ວັນສຸກຊິໄປປາກເຊພີ່ນ້ອງ ຊິໄປຊື້ຊົ່ວມາຫົດຜັກ ກະຊື້ຂອງຫຼາຍຢ່າງຢູ່ ມາໄວ້ອັນນີ້. ຊື້ຂອງກິນແດ່. ມີຄົນໃຈດີເພິ່ນບໍລິຈາກມາໃຫ້ ອັນນີ້ເປັນຂອງບໍລິຈາກໄປໃຫ້ໂຮງຮຽນພີ່ນ້ອງ. ຖ້າເບິ່ງຖ້າຊົມເດີພີ່ນ້ອງເດີ. ຜັກກາດເດ້ ອີ່ແມ່ລາວປູກແນວນີ້. ອີ່ພໍ່ລາວໂປມນ້ຳຂຶ້ນມາພີ່ນ້ອງ ໂປມມາຈາກນ້ຳເຊໂດນ ມາໃຊ້ ຄັນບໍ່ໃຊ້ນີ້ຕາຍ ບໍ່ໄດ້ກິນພີ່ນ້ອງ. ດີແຕ່ບ້ານຂ້ອຍຫາ ຂໍ້ດີມີຢ່າງໜຶ່ງ ມັນນ້ຳຢູ່ໃກ້ບ້ານພີ່ນ້ອງ ແຕ່ຂໍ້ເສຍຈາກນ້ຳມັນກະຫຼາຍ ເຮັດໃຫ້ນ້ຳຖ້ວມນີ້ແຫຼະ. ແຕ່ວ່າຄືທີ່ເຄີຍຜ່ານໆມາຫັ້ນ ນ້ຳມັນຊິຖ້ວມປະມານ 2 ປີຫາ 3 ປີພີ່ນ້ອງ ມັນຈະຖ້ວມເທື່ອໜຶ່ງ ແບບຖ້ວມບ້ານຖ້ວມນາອີ່ຫຍັງຊີ້ນະພີ່ນ້ອງ 2 ປີ ຫຼືວ່າ 3 ປີ. ແຕ່ປີນີ້ແຮງອີ່ຫຼີ ຈົນເຄິ່ງຫຼັງຄາເຮືອນພີ່ນ້ອງເອີຍ. ແຕ່ລະປີຫັ້ນບໍ່ເຄີຍຈຸຂ້າງເຮືອນຈັກເທື່ອ ໜັກສຸດປີນັ້ນກະພໍດີຈຸຂ້າງເຮືອນໜ້ອຍໜຶ່ງ ແລ້ວມັນກະບົກ. ນ້ອງນ້ອຍໆກຳລັງຊິເຮັດຫຍັງ? ຊິທອດໄຂ່. ຄຸນແມ່ກັບນ້ອງນ້ອຍໆ. ເຮັດກິນສູ່ອ້າຍກິນບໍ່ລະ? ທອດເປັນຢູ່ບໍ່ໄຂ່ນີ້? ເປັນ ເຮັດບໍ່ເປັນຈັ່ງໃດ ເປັນມາແຕ່ເກີດ. ໂຊສີມືແດ່ຕິນີ້ ເອົາແບບປົວສຸກບາດດຽວ. ເບິ່ງມັນນ້ຳເດືອດ. ໂອ້ ເດືອດແລ້ວພີ່ນ້ອງ. ເດືອດແລ້ວ ຈົນມັນຂິວລະ ຖອກໂລດ. ໂອ້ຍ ເຮັດຄືເຂົາຫັ້ນເດ້ ເຫັນບໍ່ໃນຄລິບເຂົາເອົາໄມ້ຖູມາ ມາຄີບ ແລ້ວກະໝູນໆໆໆ ໝູນຊຸມມັນສຸກເຂົ້າ. ຕິດໝໍ້ແລ້ວ. ເປັນຕາໄດ້ກິນຢູ່ບໍ່ເຮີ້ຍ? ອີ່ຫຍັງເຮີ້ຍ ຄືຕິດໝໍ້ ໝໍ້ນີ້? ເປັນຂົ້ວໄຂ່. ຊິໄດ້ກິນຢູ່ບໍ່ເດ? ໂອ້ ໂອ້ ເຮັດເປັນແຕ່ຂົ້ວໄກ່ ຂົ້ວໄຂ່ບໍ່ເຈົ້າ? ຖາງໃຫ້ມັນພໍດີນີ້. ເບິ່ງແຕ່ຄລິບເຮັດກິນໄປກ່ອນພີ່ນ້ອງ ຄລິບກິນເຂົ້າຍັງບໍ່ຟ້າວເບິ່ງ. ບໍ່ສຸກແລ້ວບໍ່? ຍັງຂາວຢູ່. ແລ້ວ ເດີພີ່ນ້ອງ. ແທນ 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 ໜ້າກິນບໍ່ພີ່ນ້ອງ? ໄປໂຈມໄປກິນ ຄລິບກິນບໍ່ມີເດີພີ່ນ້ອງ. ອີ່ພໍ່ລາວອາຍ. ບາຍບາຍພີ່ນ້ອງ ຝາກກົດໄລໃຫ້ ກົດແຊໃຫ້ເດີ.